ພີລໍຣີຂອງເຂດປັນຈາບ ເຂົາເຈົ້າມາສັງສັນກັນ ກໍຄື ਕੱਲ੍ਹ ਨੂੰ ਸਵੇਰੇ। ਕੀ ਆਂਦਾ? ເປັນການ ਉਹ ਟੌਫੀ ਮੰਗਦੀ ਹੈ ਕੁੜੀ। ມາຜິງໄຟສາມັກຄີ. ເອີ້ນວ່າເປັນການເຜົາສິ່ງທີ່ຊົ່ວຮ້າຍ ສິ່ງບໍ່ດີ ກໍຄືມາສົ່ງທ້າຍ ສົ່ງທ້າຍຂອງ ເອີ້ນວ່າງານເທດສະການລະດູໜາວ ເພື່ອຈະເຂົ້າສູ່ລະດູຮ້ອນ ເອີ້ນວ່າ Happy Lohri ຂອງເຂດປັນຈາບເນາະ. ນີ້ເຂົາເຈົ້າຈະມາສັງສັນເປັນຄອບຄົວ. ບັນຍາກາດໃນຊ່ວງກາງຄືນຢູ່ເຂດມະຫາໄລ Punjabi University Patiala ນີ້ມີໝູ່ເພື່ອນໄດ້ມາຖ່າຍ ມາຕ້ອນຮັບ ຖືວ່າເປັນຄອບຄົວທີ່ອົບອຸ່ນຫຼາຍ. ເຂົາເຈົ້າກໍຈະມາສັງສັນກັນໃນຊ່ວງກາງຄືນ ມື້ນີ້ກໍອາດຈະເປັນເບິດມື້. ເທດສະການ ਨਹੀਂ ਲੋੜ ਉਹੀ ਆ ਰਿਹਾ ਤੈਨੂੰ, ໄປຮ່ວມກັນ ເຜົາສິ່ງຊົ່ວຮ້າຍ ເຜົາສິ່ງທີ່ບໍ່ດີເນາະ. ເຂົາເອີ້ນວ່າສິ່ງໃດບໍ່ດີກໍຈະເຜົາໄປຢູ່ໃນກອງໄຟກອງນີ້ ແລ້ວກໍເປັນການສົ່ງທ້າຍລະດູໜາວ ເພື່ອຈະຕ້ອນຮັບລະດູຮ້ອນອີກເນາະ. ອັນນີ້ຄືຄວາມເຊື່ອຂອງທາງສາສະໜາສິກເຂດປັນຈາບ ກໍຖືວ່າເຂົາເຈົ້າມາເປັນຄອບຄົວ ເປັນຄອບຄົວທີ່ອົບອຸ່ນ ເພາະວ່າຊ່ວງນີ້ເປັນຊ່ວງລະດູໜາວ. Happy Lohri. Happy Lohri. Sat Sri ਅਕਾਲ ສັດສີການ. ເຂົາເຈົ້າກໍຈະມີການແຈກເຂົ້າ ແຈກຂອງກິນເນາະ. ນີ້ຜູ້ນຳໝູ່ບ້ານ. ਮੈਂ ਕਰਾਨੀ ਹਾਂ, ਮੈਂ ਕਰਾਨੀ ਹਾਂ। ແຈກເຂົ້າ. ये दो आकांश को। इधर यूनिवर्सिटी में रहता है वैसे। ਬਰਗਰ ਮੇਰਾ ਖਾਧਾ ਹੀ ਆ। ਇੰਨੀ ਜਲਦੀ? ਇੰਜ ਨਾ ਖਾਂਦੇ ਫਿਰ ਹੁੰਦਾ, ਫਿਰ ਢਿੱਡ ਖਾਲੀ ਰਹਿਣਾ। ਆ ਰਹੇ ਵਧੀਆ ਸੀ।